ບໍ່ໄດ້ກິນປານນີ້ບໍ່ ອັນບອນຫັ້ນນະ ເບິ່ງດູ. ໂອ້ ເອົາຄັກໆໄດ໋ ບໍ່ສຸກໃນເຈັບໄດ໋ ຄັນຄໍໄດ໋. ໂອ້ ອັນນັ້ນເຮັດຫຍັງອັນນັ້ນນະ? ໝົກຊິວະ ໝົກອັນ ໝົກໄຂ່? ບໍ່ແມ່ນ ປາ. ໂອ້ ເຂົາເຈົ້າໄປຊ່ອນເມື່ອກີ້ນະ. ມາແລ້ວເນີ. ມາແລ້ວ. ປ້າ ບໍ່ໄດ້ຕ້ອງເຂົ້າມາຊ້ຳ. ມາແລ້ວ ເຮັດຢູ່ນີ້ແຫຼະນີ້. ນີ້ ໂອ້ ນີ້ພວກເຈົ້າ ຖືວ່າໄດ້ຢູ່ ໝານຢູ່ເນາະ. ໝານຢູ່ ໄດ້ຂອງກິນຫາກິນຕາມທຳມະຊາດພີ່ນ້ອງ. ກິນສະບາຍແລ້ວ. ໂອ້ ມາເບິ່ງ ມາຢ້ຽມຊົມເຂົາເຈົ້ານີ້ ເຮັດຫຍັງຢູ່? ເຮັດຫຍັງຢູ່? ອໍ ບ້າ ໝູພີ່ນ້ອງເອີຍ ພຸ້ນນະ ໝູຈະໝົດວະນີ້ນະ. ອໍ ລ້ຽງໝູຫຼາຍໃຫ້ພີ່ນ້ອງນີ້. ບ່າວສຸພາບຊິພາເລາະຢ້ຽມຊົມໝູ່ບ້ານພີ່ນ້ອງ. ຫຼັງຈາກນັ້ນບ່າວສຸພາບກໍຊິໄດ້ເມືອຫໍເມືອເຮືອນພີ່ນ້ອງ. ບ້ານເກົ່າເນາະ ພີ່ນ້ອງເອີຍ ນີ້ຊິເປັນສະພາບເຮືອນເຂົາເຈົ້າ. ບ່າວສຸພາບຊິພາຍ່າງເລາະເບິ່ງສະພາບເຮືອນເຂົາເຈົ້າແລ້ວກະ ຈັກໜ້ອຍກໍບ່າວສຸພາບຊິພາກັບພີ່ນ້ອງເອີຍ. ອັນນີ້ຊິເປັນສະພາບແວດລ້ອມເນາະ ແບບນີ້ແຫຼະພີ່ນ້ອງເອີຍ. ບ່ອນນີ້ກໍຊິເປັນຄອກງົວເຂົາເຈົ້າພີ່ນ້ອງ. ເມື່ອເວລາງົວເປັນບາດ ຫຼືວ່າງົວເຂົາຕ້ອງການສັກຢາ ແລ້ວກໍ ຫຼືວ່າຍາມຝົນເນາະ ເຂົາເຈົ້າຊິມາຂັງໄວ້ນີ້ ຫຼືວ່າມັນຊິມາເຂົ້າຢູ່ໃນຄອກນີ້ພີ່ນ້ອງ. ພາພີ່ພານ້ອງຢ້ຽມຊົມບ້ານເກົ່າບ້ານຫ້ວຍອໍພີ່ນ້ອງເອີຍ. ບ້ານນີ້ໃນເມື່ອກ່ອນນີ້ຊິຕັ້ງຢູ່ແບບນີ້ແຫຼະພີ່ນ້ອງ. ແລ້ວພັກລັດເຫັນວ່າຢູ່ກະແຈກະຈາຍຫຼາຍ ແລ້ວເພິ່ນໃຫ້ມາເຕົ້າໂຮມຢູ່ບ່ອນດຽວກັນພີ່ນ້ອງເອີຍ. ໃນເມື່ອກ່ອນຊົນເຜົ່າເຮົານີ້ແມ່ນຢູ່ກະແຈກກະຈາຍພີ່ນ້ອງ ຢູ່ແບບອະນຸຍາດແຫຼະພີ່ນ້ອງ ຢູ່ແບບໂຄດໃຜໂຄດມັນເລີຍພີ່ນ້ອງເອີຍ. ຕົວຢ່າງວ່າພີ່ນ້ອງຢູ່ແບບຈຸ້ມເຈືອເຊື້ອສາຍນະພີ່ນ້ອງເອີຍ ຢູ່ແບບກະແຈກກະຈາຍເນາະ. ພີ່ນ້ອງ ໃຜມີພີ່ນ້ອງຢູ່ໃສກໍຊິໄປຢູ່ຮ່ວມກັນຢູ່ບ່ອນຫັ້ນເນາະພີ່ນ້ອງ. ມັນເປັນແບບນັ້ນ ແຕ່ໃນປັດຈຸບັນນີ້ເຂົາເຈົ້າກໍຊິໄດ້ຢູ່ມາລວມກັນແບບນີ້ແຫຼະພີ່ນ້ອງ ໄດ້ຢູ່ມາລວມກັນແບບນີ້ເນາະ. ເປັນເຮືອນເຂົາເຈົ້າແລ້ວນີ້ພີ່ນ້ອງເອີຍ. ເບິ່ງດູ ໃຫ້ຢູ່ບໍ່ເນາະ ໃຫ້ຢູ່ບໍ່ ໃຫ້ຢູ່ບໍ່. ໂອ້ ເຮືອນເຂົາເຈົ້າແບບນີ້ພີ່ນ້ອງ ມີນ້ຳໄວ້ໃຊ້. ໂອ້ ສະບາຍດີອ້າຍຈອງ ສະບາຍດີ. ແອງຊິວາ ໂອ້ ຢູ່ຜູ້ດຽວ. ອຸ້ມມາລອງ ອຸ້ມມາ ອຸ້ມມາລອງອະ. ໂອ້ ມາຍາມໃດ? ມາມື້ນີ້. ໂອ້ ມາຢ້ຽມຢາມພໍ່ເຖົ້າເພິ່ນ ຢູ່ດີມີແຮງຕິ? ເພິ່ນຢູ່ຜູ້ດຽວ ມາອຸ້ມມາລອງ ອຸ້ມມາລອງມາ. ຢູ່ຜູ້ດຽວ ລອງບໍ່ຄ່ອຍ. ໂອ້ ສະບາຍເນາະ ສະຫຼາມກວ້າງເນາະ. ພຸ້ນພີ່ນ້ອງ ບ່ອນເພິ່ນຢູ່ນີ້ ໂອ້ ກວ້າງໆໃຫ້ ອະນຸຍາດໄດ້ເດີ ອະນຸຍາດເບິ່ງເດີ ພີ່ນ້ອງເບິ່ງ ຫິ້ງສອງຊັ້ນພີ່ນ້ອງ. ນີ້ ອັນນີ້ໄມ້ຕອກກັບເພິ່ນກໍຄືແບບບ່າວສຸພາບເວົ້າຫັ້ນແຫຼະ ເຂົາເຈົ້າຊິສານປະແບບນີ້ ເອົາໄວ້ມັດຫໍມັດເຮືອນ ເອົາໄວ້ມັດຟາກມັດຝາແບບນີ້ແຫຼະພີ່ນ້ອງ. ເຈົ້າຊິໃສ່ເຫຼັກກະໃສ່ປະມານໜ້ອຍໜຶ່ງ. ອັນນີ້ຊິເປັນໄມ້ແປກ ນີ້ ອັນນີ້ເປັນໄມ້ແປກ ຫຼືວ່າໄມ້ສົນພີ່ນ້ອງ. ເຮົາມາຖາກ ແລ້ວກໍຈູດອ້ອຍໄຟ ຖືວ່າລຸກດີ. ມີແລ້ວ ມີແລ້ວເຈົ້າ. ອັນນີ້ຊິເປັນບ່ອນນັ່ງບ່ອນນອນຂອງເຮືອນເພິ່ນພີ່ນ້ອງ. ໂອ້ ອຸ້ມບໍ່ລອງຢູ່ດີມີແຮງຄືເກົ່າເນາະ ພໍ່ຈ້ອງເນາະ. ເພິ່ນຂ້ອນຂ້າງທີ່ວ່າຮູບບໍ່ຢາກດີປານໃດພີ່ນ້ອງ. ເອົາ ຂອບອົກຂອບໃຈເດີຈ້ອງເດີ ຕົວແອວກ່ອນ ຢ້ຽມຢາມຖາມຂ່າວເພິ່ນ ເພິ່ນວ່າຢູ່ດີມີແຮງວ່າຊັ້ນພີ່ນ້ອງ. ເຮົາກໍຊິໄດ້ໄປຢ້ຽມຢາມຖາມຂ່າວເຮືອນຫຼັງອື່ນເນາະ. ໂອ້ ສະພາບເຮືອນພໍ່ເຖົ້ານີ້ກໍສະບາຍຢູ່ເດ້ພີ່ນ້ອງນີ້. ອັນບ່ອນອາບນ້ຳອາບໃນກໍມີເບິດນີ້ ພາຊະນະໃສ່ນ້ຳເນາະ. ກໍຊິຄ່າວໆປະມານນີ້ພີ່ນ້ອງ. ເຮົາຊິໄປເບິ່ງເຮືອນຫຼັງຕໍ່ໄປພີ່ນ້ອງ. ຫຼັງຈາກເຮົາລົງເຮືອນຫຼັງນີ້ແລ້ວພີ່ນ້ອງເອີຍ ລົມພໍ່ຈ້ອງແລ້ວແລ້ວ ພໍ່ຈ້ອງກໍຄືພໍ່ໃຫຍ່ ເຮົາກໍຊິໄດ້ເລາະຊົມບັນຍາກາດເນາະ ອ້ອມຮອບບ້ານເຂົາພີ່ນ້ອງເອີຍ. ເຂົາເຈົ້າຊິລ້ຽງງົວ ທີ່ວ່າລ້ຽງສັດສະໄຊກໍວ່າແມ່ນເນາະພີ່ນ້ອງ. ບາງງົວກໍ ໂອ້ຍ ກຳລັງຫຼັບນອນເພີນນີ້ພີ່ນ້ອງ. ນີ້ ໄກ່ເປັນຜູ້ຕອດເຫັບຕອດເຫົ່າໃຫ້ເດ້ພີ່ນ້ອງເອີຍ. ມັກຊິນອນຢູ່ແບບນີ້ແຫຼະພີ່ນ້ອງ. ອັນນີ້ກໍຊິເປັນລູກໄກ່ຄືກັນພີ່ນ້ອງ. ໂອ້ ບ່າວສຸພາບຊິພາໄປໂອ້ໄປລົມພໍ່ຈ້ອງເຮືອນຫຼັງນັ້ນເບິ່ງ ເພິ່ນຢູ່ແນວໃດພີ່ນ້ອງ. ດົນແລ້ວບໍ່ໄດ້ໄປໂອ້ໄປລົມເພິ່ນ. ບ່າວສຸພາບກໍດົນໆມາເທື່ອໜຶ່ງ ເພື່ອມີໂອກາດໄດ້ມາໂອ້ມາລົມ. ອໍ ສະບາຍດີ ສະບາຍດີ. ມາຢ້ຽມມາຢາມຢູ່ເດີ ມາຢ້ຽມມາຢາມ. ໂອ້ ໝູ ເບິ່ງເຮືອນແຕ່ລະຫຼັງພີ່ນ້ອງເອີຍ ເຮືອນແຕ່ລະຫຼັງພຸ້ນນະ ກຳລັງງາມ ກຳລັງອອນຊອນ. ໂອ້ ໄມ້ນີ້ຫຼາຍເນາະ ເຮັດເຮືອນໄດ້ຫຼັງໜຶ່ງແລ້ວເດ້ ໄມ້ນີ້ນະ. ໂອ້ ມີຮອດໄກ່ຕໍ່ພີ່ນ້ອງ. ນີ້ ໝານບໍ່ ໄດ້ຈັກໂຕແລ້ວນີ້? ບໍ່ທັນໄດ້ເທື່ອ. ໂອ້ ໄດ້ໂຕໜຶ່ງຊື່ໆ. ໂອ້ ມາອີກແລ້ວ ໃສ່ໄປຊ້ອນ ເນີ ຊິໄປຊ້ອນ. ເບິ່ງດູວິງເຈົ້ານະ ເອົາວິງເຈົ້າມາເບິ່ງດູ. ໂອ້ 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 ເບິ່ງ ອະນຸຍາດພີ່ນ້ອງ ຂຶ້ນໄປເຮືອນເພິ່ນ. ໃສ່ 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 ມາເບິ່ງກ່ອນ ຟ້າວໄປ ຟ້າວໄປ ຟ້າວໄປ. ອັນນີ້ວິງໄປຊ້ອນນະ ເນີ. ໂອ້ ກຳລັງນະ ລະວັງ ເບິ່ງນະ ເບິ່ງນ້ຳເບິ່ງໃນເດີ ໄປເດີ. ນີ້ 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 ໄປຊ້ອນພີ່ນ້ອງ ເມື່ອຫັ້ນ ໂຕນ້ອຍໆໄປຊ້ອນ. ໂອ້ ໃຫ້ມັນໄດ້ກິນເດີ ເອົາມາໃຫ້ນາຄູກິນແດ່ເດີ. ໂອ້ ໂດຍ ວ່າຊັ້ນເພິ່ນວ່າ. ລູກເຈົ້າອະ ຫຼານຕິ? ຢູ່ນຳກັນຈັກຄົນນີ້ນະ? ອູ້ ເສຍລອງ ສອງ ຢູ່ນຳກັນສອງຄົນວ່າຊັ້ນ. ຕະການມາຊະເດ້ ມາພຸ້ນ. ໄອ້ບ່າວນ້ອຍເພິ່ນໄປຫາກິນມາ ໄອ້ບ່າວນ້ອຍຫາກິນມາ. ເປັນແນວໃດ ໝານບໍ່? ໝານບໍ່? ບໍ່ໝານ. ໂອ້ ບໍ່ໄດ້ພໍກິນຊ້ຳແມ່ນບໍ່? ຕາຍ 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 ຕາຍ. ມັນໄປຫາກິນມາພີ່ນ້ອງ. ເບິ່ງ ຂໍຣີວິວ ຂໍຣີວິວເບິ່ງສະຫຼາມແດ່ເດີ. ໂອ້ ແຕ່ລະ ຄົນ ໂອ້ ສະຫຼາມ ແຕ່ລະ ຢູ່ນຳກັນທັງໝົດນີ້ຫຼາຍຄົນຢູ່ຕິນີ້ນະ? ເຄີຍສາມເຄີຍ ເຄີຍສາມເຄີຍພຸ້ນນະ. ປາ ອັນນັ້ນເຂົ້າ ມັນເຂົ້າແນວອັນນີ້ນະ ອະນຸຍາດເດີ. ເຂົ້ານີ້ແມ່ນເຂົ້າອັນນັ້ນແມ່ນບໍ່? ເຂົ້າເອົາໄວ້ປູກກັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຮັດຫົກເປົ້າພຸ້ນຫວາ. ວ້າ ເກັ່ງ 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 ເກັ່ງ. ໂອ້ ອັນນີ້ເປັນຫີງເຂົາເຈົ້າພີ່ນ້ອງ ເອົາໄວ້ຍ່າງປູຍ່າງປາ. ນີ້ອັນເປັດ. ອັນນີ້ແມ່ນຫຍັງນີ້ນະ? ນີ້ເຂົ້າເປັດ ເຂົ້າ ເຂົ້ານີ້ນະ ເອົາໄວ້ເກືອບໝູເກືອບໄກ່. ໂອ້ ຄັກ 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 ຄັກ. ໝໍ້ຕົ້ມນ້ຳ ອັນນີ້ນີ້ເອົາໄວ້ອັນນັ້ນແມ່ນບໍ່? ອັນນີ້ແມ່ນບໍ່? ເຮັດຂີ້ງົວຂີ້ຄວາຍເນາະ. ອໍ ຢູ່ແບບນີ້ ເຮືອນນີ້ຢາກຮ້ອນໜ້ອຍໜຶ່ງເນາະ ຢາກເອົາໜ້ອຍໜຶ່ງເນາະ. ໄປນັ່ງຫຼິ້ນຢູ່ນອກພີ້ ມັນຮ້ອນໂພດ. ໂອ້ ມີຮອດໄກ່ນ້ອຍພຸ້ນນະພີ່ນ້ອງເອີຍ ຮອດໄກ່ນ້ອຍ. ອາດຊິປະມານນີ້ພີ່ນ້ອງ ການຢ້ຽມຊົມເຂົາເຈົ້າເນາະ ກ່ຽວກັບເຮືອນຫຼັງນີ້ນະພີ່ນ້ອງ. ເບິ່ງເຮົາຊິໄປຫຼັງຕໍ່ໄປພີ່ນ້ອງ ຊິພາໄປຫຼັງສຸດທ້າຍ ແລ້ວກະບ່າວສຸພາບຊິພາເມືອພີ່ນ້ອງເອີຍ. ບໍ່ໄດ້ກິນປານນີ້ບໍ່ ອັນບອນຫັ້ນນະ? ເບິ່ງດູ ໂອ້ ເອົາຄັກໆໄດ໋ ບໍ່ສຸກໃນເຈັບໄດ໋ ຄັນຄໍໄດ໋. ໂອ້ ອັນນັ້ນເຮັດຫຍັງອັນນັ້ນນະ? ໝົກຊິວະ ໝົກອັນ ໝົກໄຂ່ ບໍ່ແມ່ນ ປາ. ໂອ້ ເຂົາເຈົ້າໄປຊ່ອນເມື່ອກີ້ນະ. ມາແລ້ວເນີ. ມາແລ້ວ. ປ້າ ບໍ່ໄດ້ຕ້ອງເຂົ້າມາຊ້ຳ. ມາແລ້ວ ເຮັດທີ່ນີ້ແຫຼະນີ້. ນີ້ ໂອ້ ນີ້ພວກເຈົ້າ ຖືວ່າໄດ້ຢູ່ ໝານຢູ່ເນາະ. ໝານຢູ່ ໄດ້ຂອງກິນຫາກິນຕາມທຳມະຊາດພີ່ນ້ອງ. ໄດ້ກິນສະບາຍແລ້ວ. ຫາກິນຕາມທຳມະຊາດພີ່ນ້ອງເອີຍ. ນີ້ລູກນ້ອຍກຳລັງໜ້າຮັກ. ລະອຸລະປອງ. ໂອ້ ແນວນີ້ແຫຼະດີເດີ ມັກອັນກ້າແນວນີ້ແຫຼະ ອັນເລາະເຂົາບໍ່ມັກເນາະ. ໂອ້ ຈຳເປັນ ຖ້າມີອັນສັດລ້ຽງຢູ່. ຖ້າມີສັດລ້ຽງກໍເຮັດໄປ. ຖ້າມີສັດກໍເຮັດອັນຄອກໝູຊື່ໆ ແລ້ວກໍແລ້ວໄປ. ເບິ່ງພີ່ນ້ອງ ຖືວ່າດຽວນີ້ກຳລັງອຳລາພາຈາກເພິ່ນແລ້ວພີ່ນ້ອງ. ບ່າວສຸພາບກໍຊິໄດ້ເມືອບ້ານເມືອຊ່ອງ ວ່າກຳລັງຊິແລງ ຄ່ອຍຄ່ຳຍາມແລງແລ້ວພີ່ນ້ອງ. ໂອ້ ເພິ່ນວ່າຊິເອົາຫວດໃຫ້ພີ່ນ້ອງ. ໄດ້ແລ້ວ ໄດ້ແລ້ວ ພໍ່ຈ້ອງບໍ່ອັນນັ້ນແຫຼະ ບໍ່ກິນແລ້ວ ໄປກິນຢູ່ບ້ານເອົາ ໄປກິນຢູ່ບ້ານເອົາ. ໄດ້ແລ້ວ ໄດ້ແລ້ວ ໄປກິນຢູ່ບ້ານເອົາ ຊິໄດ້ເມືອແລ້ວ. ໂອ້ ເພິ່ນຖາມວ່າຢາກເຂົ້າບໍ່ວ່າຊັ້ນ. ເອົາໄປກັນນະ ປີ້ງຊິວະ ໝູນະ. ກິນສອງສາມຄຳມາຊີ້ນະ ບໍ່ເອົາໄປແລ້ວ. ກິນເອົາ ກິນເອົາສອງສາມຄຳຊີ້ນະ. ໂອ້ ເພິ່ນມາກິນເຂົ້າກ່ອນຊັ້ນພີ່ນ້ອງ. ຖືວ່າເພິ່ນກໍກິນເຂົ້າກິນນ້ຳ ແລ້ວກໍບ່າວສຸພາບກໍຊິໄດ້ອຳລາພາຈາກເພິ່ນກັບເນາະ. ຖືວ່າບ່າວສຸພາບກໍໄດ້ຄອບເພິ່ນແລ້ວ. ໂອ້ ດີໃຈ ຖືວ່າເພິ່ນກໍຕ້ອນຮັບຂັບສູ້ດີຢູ່ພີ່ນ້ອງເອີຍ. ເຈົ້າຂອງບ້ານແຫ່ງນີ້ ເພິ່ນເອົາຫວດໜຶ້ງເຂົ້າໃຫ້ອັນໜຶ່ງພີ່ນ້ອງ. ເພິ່ນໄດ້ຫວດໜຶ້ງເຂົ້າໃຫ້ອັນໜຶ່ງ. ເອົາໄວ້ໜຶ້ງເຂົ້າກິນເດີ ຊັ້ນ ເພິ່ນວ່າ ຫວດທີ່ວ່າເພິ່ນສານເອງນະພີ່ນ້ອງ. ໂອ້ ບ່າວສຸພາບກໍຊິໄດ້ອຳລາພາຈາກແລ້ວ. ຄັນຊັ້ນ ເຮົາກັບໄປພ້ອມກັນເລີຍພີ່ນ້ອງເອີຍ. ດຽວບ່າວສຸພາບກໍຈອດລົດໄວ້ພຸ້ນແຫຼະ ຟາກຫ້ວຍພຸ້ນແຫຼະພີ່ນ້ອງ. ກໍຊິ ໃຊ້ເວລາດົນເຕີບຫັ້ນແຫຼະ ຍ່າງໄປຫັ້ນ. ໂອ້ ອາກາດຍັງຮ້ອນໆຫຼາຍພີ່ນ້ອງເອີຍ. ໂອ້ ຂະໜາດບ່າວສຸພາບຫາກໍອາບນ້ຳມາໄດ໋ພີ່ນ້ອງນີ້. ຂຶ້ນໄປບ້ານແຮງຮ້າຍເດ້ ແຮງຮ້ອນເດ້. ທາງກໍຊິແບບນີ້ແຫຼະ ເປັນທາງຍ່າງພີ່ນ້ອງ. ຫຼັງຈາກໝົດທາງຍ່າງແລ້ວຊິແມ່ນຮອດທາງລົດຈັກ ໝົດທາງລົດຈັກກໍຊິຮອດທາງລົດໃຫຍ່ພີ່ນ້ອງເອີຍ. ໂອ້ ເຂົາເຈົ້າຢູ່ໃກ້ໆ ເຂົາເຈົ້າກໍກຳລັງຊ້ອນພີ່ນ້ອງພຸ້ນນະ ເຂົາເຈົ້າຊ້ອນ ຊອກຫາກົບຫາກິນຕາມວິຖີຊີວິດຂອງຊາວດອຍພີ່ນ້ອງເອີຍ. ເສຍດາຍເນາະ ບ່າວສຸພາບຢາກມີເວລາຫຼາຍກວ່ານີ້ພີ່ນ້ອງ. ບ່າວສຸພາບຢາກຖ່າຍທອດສົດວິຖີຊີວິດຊາວດອຍໃຫ້ພີ່ນ້ອງເຫັນແທ້ໆນີ້ແຫຼະ. ມາ ຖ້າວ່າໂອກາດໜ້າເນາະ ຖ້າວ່າຄລິບນີ້ ທີ່ວ່າມີພີ່ນ້ອງເນາະ ເບິ່ງຫຼາຍແດ່ ສະໜັບສະໜູນແດ່ ກໍບ່າວສຸພາບຊິໄດ້ມາດຳລົງຊີວິດຢູ່ນຳເຂົາເຈົ້າຈັກຄືນໜຶ່ງ ຫຼືວ່າສອງຄືນພີ່ນ້ອງ. ມາເບິ່ງແບບແຜນການດຳລົງຊີວິດຂອງຊາວດອຍຫັ້ນພີ່ນ້ອງເອີຍ ໃຫ້ມັນເຖິງແກ່ນແທ້ເນາະ. ນີ້ບ່ອນບ່າວສຸພາບຊິຍ່າງກັບ. ໂອ້ ເຂົາເຈົ້າຊັກເຄື່ອງອາບນ້ຳຢູ່ນີ້ເດ້ພີ່ນ້ອງເອີຍ. ໂອ້ນ ເປັນບ່ອນອາບນ້ຳເຂົາເຈົ້າພີ່ນ້ອງ. ກໍອອນຊອນເດ້ພີ່ນ້ອງເອີຍ. ໂອ້ ຖືວ່າບ່າວສຸພາບຍ່າງມາຮອດບ່ອນລົດທີ່ວ່າເຮົາຈອດໄວ້ແລ້ວພີ່ນ້ອງ. ສະເພາະຄລິບນີ້ກໍຂໍລາພີ່ນ້ອງພຽງສ່ຳນີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສຸພາບເດີພີ່ນ້ອງ. ຄລິບໜ້າພໍ້ກັນໃໝ່. ຂໍຂອບໃຈພີ່ນ້ອງ.